ຈົ້ານະມີຄອບຄົວແລ້ວບໍ່? ໂດຍ. ອໍ ມີລູກຈັກຄົນ? ຍັງບໍ່ມີ. ຫາກະແຕ່ງງານບໍ່ ຫຼືແນວໃດ? ໂດຍ. ອໍ ຫາກະຢູ່ເຮືອນຜົວກະໄດ້ແຕ່ 2 ປີ ປີນີ້. 2 ປີ. ໂດຍ. ແຕ່ວ່າຍັງບໍ່ໄດ້ມີລູກມີຫຍັງ ແມ່ນເນາະ. ຢາກໄດ້ແລ້ວບໍ່ ຫຼືວ່າຍັງບໍ່ໄດ້ຢາກໄດ້? ຍັງບໍ່ຢາກໄດ້. ອໍ ຢ້ານລຳບາກ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງເອີຍເນາະ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມ ພີ່ນ້ອງເນາະ. ເປີດພາບມາແປກຫູແປກຕາບໍ່ ພີ່ນ້ອງເອີຍເນາະ. ຢູ່ຫຼັງບ້ານສາວແຕວ ພີ່ນ້ອງເອີຍເນາະ. ມື້ນີ້ແວະວຽນມາຫາສາວແຕວເພິ່ນ ພີ່ນ້ອງເອີຍເນາະ ກະບໍ່ໄດ້ມາຫາລາວກະຄ່ອນຂ້າງຊິ ໂອ້ ດົນແລ້ວເດ້ ພີ່ນ້ອງເອີຍເນາະ. ດົນແລ້ວເນາະ ຫຼາຍເດືອນເຕີບແລ້ວເນາະ. ມາມື້ນີ້ກະ ໂອ້ ເພິ່ນຂາຍຂະໜອກຂະໜົມແລ້ວ ພີ່ນ້ອງເອີຍເນາະ. ໂອ້ ພໍດີແຫຼະເນາະ ກະຊິອຸດໜູນເພິ່ນ ພີ່ນ້ອງເອີຍເນາະ ຊື້ຂະໜອກຂະໜົມຊ່ອຍເພິ່ນກ່ອນເນາະ ເອົາໄປພຸ້ນແຫຼະ ກິນຢູ່ເຮືອນບ່າວລາຍເພິ່ນ ພີ່ນ້ອງເອີຍເນາະ. ມື້ນີ້ກະເຂົ້າມາຫາສາວແຕວແດ່ ແລ້ວກະມາເຮືອນບ່າວລາຍແດ່ ພີ່ນ້ອງເອີຍເນາະ. ມາກັນຫ້າຄົນ ພີ່ນ້ອງເອີຍເນາະ. ເອີຍ ບໍ່ແມ່ນ ສີ່ ພີ່ນ້ອງເອີຍເນາະ ສີ່ຄົນເນາະ. ບ່າວລາຍເພິ່ນກະຕິດລົດໄປນຳ ພີ່ນ້ອງ ຕິດລົດໄປນຳພຸ້ນເນາະ ໄປບ້ານນ້ອງກິບ ພີ່ນ້ອງເອີຍເນາະ. ຫາກະກັບມາເນາະ ຫາກະກັບມາຮອດ ແລ້ວກະແວະມາຫຼິ້ນນຳສາວແຕວເພິ່ນເນາະ. ມື້ນີ້ສາວແຕວກະ ໂອ້ ມີແຂກມາ ພີ່ນ້ອງ ບໍ່ແມ່ນແຂກດອກເນາະ ນ້ອງລາວຫັ້ນແຫຼະ ພີ່ນ້ອງເອີຍເນາະ. ເຮົາກະຫາກະຊິເຫັນນ້ອງເພິ່ນ ພີ່ນ້ອງເອີຍເນາະ. ນ້ອງອີ່ຫຍັງຊື່ເພິ່ນ ນ້ອງລຳຄານບໍ່ ຫຼືວ່າແນວໃດ? ດຽວໄປຖາມບ່າວຍາວເພິ່ນກ່ອນເນາະ. ໂດຍ ມາກັບບ່າວ ຮະ? ນ້ອງລະມຸດ. ນ້ອງລະມຸດບໍ່? ໂອເຄ ໂອເຄ ມາພີ້ກ່ອນຊະເນາະ ພີ່ນ້ອງເອີຍເນາະ. ຮະ? ບໍ່ ຂ້ອຍຊິໄປ ເຂົ້າໄປເບິ່ງຂະໜອກຂະໜົມກ່ອນ ຢູ່ໃນໆພຸ້ນເນາະ. ແມ່ນບໍ່? ເອົາ ນ້ອງເພິ່ນເຮັດຫຍັງຫັ້ນນະເນາະ? ໂອ້ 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 ໄປ ໄປ ໄປຫານ້ອງເພິ່ນກ່ອນຊະ ບ່າວຍາວ ບ່າວຍາວໄປຫານ້ອງເພິ່ນກ່ອນເດີ. ໂດຍ ໂດຍ ໄປ ໂດຍ ໄປ ພີ່ນ້ອງເອີຍເນາະ. ນ້ອງເພິ່ນເຮັດຫຍັງເດ້ນີ້ເນາະ? ໂອ້ ໂດຍ ສະບາຍດີ. ຕົ້ມໜໍ່ໄມ້ຊິແກງບໍ່ນ້ອງ? ໂດຍ. ໜໍ່ໄມ້ຫຍັງນະ? ເອື້ອຍຫາໄວ້ນີ້. ອໍ ເອື້ອຍເຈົ້າຫາມາ. ໂດຍ. ເຈົ້າມາໄດ້ຈັກມື້ແຫຼະ? ຫາກະມາມື້ນີ້. ຂໍອະນຸຍາດແດ່ເນາະ. ໂດຍ. ພີ່ນ້ອງເອີຍເນາະ ຫາກະມາມື້ນີ້ເນາະ. ໂດຍ. ມາຫຼິ້ນນຳເອື້ອຍບໍ່ ຫຼືແນວໃດ? ມາຫຼິ້ນນຳເອື້ອຍ. ພີ່ນ້ອງເອີຍເນາະ. ໂອ້ ໜໍ່ໄມ້ ສົງໄສສາວແຕວ ໜໍ່ໄມ້ດອງຫວານີ້. ແມ່ນ. ເນາະ ຄິດວ່າໜໍ່ໄມ້ສົດ ໜໍ່ໄມ້ດອງເພິ່ນນັ້ນ ແຂວນໄວ້ຢູ່ຫັ້ນນະ ພີ່ນ້ອງເອີຍເນາະ. ແບບເມືອບໍ່ມື້ແລງ? ບໍ່. ມານອນຈັກມື້? ຫຼາຍມື້ຢູ່. ມາຊ່ອຍວຽກລາວບໍ່ ຫຼືແນວໃດ? ໂດຍ ຊ່ອຍວຽກລາວ. ຊື່ຫຍັງກໍເຈົ້ານະ? ລະມຸດ. ນ້ອງລະມຸດ. ໂດຍ. ນ້ອງອີ່ຫຍັງຄົນໜຶ່ງນະ ຊື່ຫຍັງ? ນ້ອງຫຍັງ ລຳຄານບໍ່? ແມ່ນ. ຢູ່ບ້ານບໍ່ນະ? ໂດຍ. ເຈົ້ານະເປັນ ເປັນເອື້ອຍ. ເປັນເອື້ອຍລາວ. ໂດຍ. ອໍ ອັນນີ້ລະມຸດ ອັນນັ້ນ ໂດຍ ລຳຄານ. ໂອ້ ພີ່ນ້ອງເອີຍເນາະ ຊື່ແທ້ລາວກໍຊື່ລຳຄານບໍ່? ບໍ່ ຊື່ແທ້ລາວນັ້ນຊື່ສຸດໃຈ. ນ້ອງສຸດໃຈ. ໂດຍ. ແຕ່ວ່າ ແຕ່ວ່າເບິດບ້ານເຂົາເອີ້ນມາມີແຕ່ລຳຄານ. ເຂົາເຈົ້າບໍ່ຮ້ອງຊະຊື່ສຸດໃຈເນາະ. ໂດຍ. ເຂົາເຈົ້າຊິຮ້ອງລຳຄານຫຼາຍກວ່າເນາະ. ແມ່ນ. ອັນນີ້ກໍຄືບໍ່ໄດ້ແມ່ນວ່າອັນຊື່ອັນນ່າແບບບໍ່ດີເດ້ພີ່ນ້ອງເອີຍເນາະ. ຊື່ກັບເພິ່ນ ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ເພິ່ນກໍຮ້ອງແບບນີ້ມາຕະຫຼອດເນາະ. ໂດຍ. ຮ້ອງມາຕັ້ງແຕ່ນ້ອຍໆ ຕັ້ງແຕ່ນ້ອຍເນາະ. ໂດຍ. ແລ້ວມັນກໍຕິດປາກບາດນີ້ພີ່ນ້ອງເອີຍເນາະ. ແລ້ວກໍ ຊື່ແທ້ລາວກໍບໍ່ໄດ້ຮ້ອງເລີຍບາດນີ້ເນາະ. ໂດຍ. ບໍ່ເປັນຫຍັງດອກເນາະ. ໂດຍ. ລາວບໍ່ໄດ້ມານຳເຈົ້າບໍ່ນ້ອງ? ບໍ່. ເຈົ້ານະມີຄອບຄົວແລ້ວບໍ່? ໂດຍ. ອໍ ມີລູກຈັກຄົນ? ຍັງບໍ່ມີ. ຫາກະແຕ່ງງານບໍ່ ຫຼືແນວໃດ? ໂດຍ. ອໍ ຫາກະຢູ່ເຮືອນຜົວກະໄດ້ແຕ່ 2 ປີ ປີນີ້. 2 ປີ. ໂດຍ. ແຕ່ວ່າຍັງບໍ່ໄດ້ມີລູກມີຫຍັງ ແມ່ນເນາະ. ຢາກໄດ້ແລ້ວບໍ່ ຫຼືວ່າຍັງບໍ່ໄດ້ຢາກໄດ້? ຍັງບໍ່ຢາກໄດ້. ອໍ ຢ້ານລຳບາກ. ຜົວບໍ່ເປັນ ຜົວຍັງຫຼິ້ນຢູ່. ຜົວຍັງບໍ່ເປັນແບບເປັນຄອບເປັນຄົວເນາະ. ແມ່ນ. ກໍເລີຍແບບເຮົາບໍ່ກ້າຕັດສິນໃຈມີລູກ ໂດຍ ມີຫຍັງເນາະ. ດີແລ້ວ ເຈົ້າຄິດດີແລ້ວນ້ອງເອີຍເນາະ. ຄັນວ່າມີລູກມີເຕົ້າໄປແລ້ວ ມັນຊິລຳບາກເຮົາເນາະ ໂດຍ ໃນອະນາຄົດ ພີ່ນ້ອງເອີຍເນາະ. ຜົວກໍຫຼິ້ນຢາ. ເຮີ້ຍ ແມ່ນບໍ່? ໂດຍ. ໂອ້. ຫຼິ້ນຢາ ຫຼິ້ນຊາວ ແນວນີ້ໄດ໋. ໂດຍ. ແຕ່ເຈົ້າຄືຮູ້ວ່າເພິ່ນຫຼິ້ນຜູ້ຊົງຜູ້ສາວ? ຮູ້. ແຕ່ເຈົ້າເວົ້າຫຍັງບໍ່ໄດ້ບໍ່? ໂດຍ. ແຕ່ເພິ່ນດຽວນີ້ກໍ ເຂົາກໍຢູ່ສະຫວັນ. ເຮັດວຽກຢູ່ສະຫວັນ. ໂດຍ. ອໍ ເຈົ້ານີ້ບໍ່ໄດ້ໄປຢູ່ນຳເພິ່ນ? ບໍ່. ແຕ່ວ່າໄປເຮັດງານຢູ່ສະຫວັນ. ຊິໄປເຮັດຢູ່ນຳກັນ ແຕ່ຜົວບໍ່ໃຫ້ໄປ ແບບວ່າຜົວຢ້ານຂ້ອຍຮູ້ວ່າເພິ່ນມີຜູ້ສາວ. ກໍເລີຍບໍ່ຢາກໃຫ້ເມຍໄປນຳ. ໂດຍ. ທີ່ຈິງນະ ເມຍຊິໄປຫາເງິນຊ່ອຍກໍຕ້ອງໃຫ້ໄປເນາະ ຄົນເຮົາເນາະ. ແມ່ນ. ພີ່ນ້ອງເອີຍເນາະ ພີ່ທາງນີ້ ສະບາຍດີ. ແມ່ນຫຍັງຫັ້ນນະ? ປູກຕັ້ງແຕ່ ໃສ ພີ່ນ້ອງເອີຍເນາະ ແມ່ນບໍ່ເຈົ້າອັນນີ້? ສາວແຕວ ແມ່ນບໍ່ເຈົ້າ? ອັນນີ້ຮູບຫວຽດແຕ່ງໃຫ້ບໍ່ ຫຼືແນວໃດ? ໂດຍ. ອໍ ສ່ຳດາລາ ພີ່ນ້ອງເອີຍເນາະ. ມີຮູບດຽວນີ້ບໍ່ນີ້ນະ? ໃສເບິ່ງ. ໂອ້ ງັດ ເອົາມາໃຫ້ມື້ນີ້. ອັນນີ້ຕອນໄປພະທາດໂພນເນາະ. ໂດຍ. ຕອນນີ້ຍັງບໍ່ໄດ້ ອັນນັ້ນ ຍັງບໍ່ໄດ້ຜົວບໍ່ຕອນນີ້? ຕອນນີ້ຕົ້ມເຫຼົ້າ. ຕົ້ມເຫຼົ້າຢູ່. ຕອນນີ້ເປັນແມ່ຮ້າງ. ຕອນນີ້ປີ 2018 ເນາະ. ເມື່ອກີ້ນີ້ 10 ເທົ່າໃດກີ້ນີ້? ກີ້ນີ້ 14. ໂອ້ ດົນແລ້ວເນາະ. ໂດຍ. ແລ້ວພາບນີ້ຢູ່ໃສ? ຢູ່ນະຄອນຫຼວງ. ໂດຍ. ໂອ້ ໄປທ່ຽວ. ອັນນີ້ທ່ຽວໃສ? ອັນນີ້ຕັ້ງແຕ່ປີ 2019. ໂດຍ. ໄປທ່ຽວຢູ່ຝັ່ງໄທບໍ່? ບໍ່ ຢູ່ລາວ. ຢູ່ລາວເຮົາເນາະ. ຢູ່ ຢູ່ໃສ? ບໍລິຄຳໄຊ. ຢູ່ບໍລິຄຳໄຊ. ແມ່ນຫຍັງອີກໃສ່ຕົວນີ້? ປໍ ຕົວນີ້ 16 ບໍ່ນີ້? ອໍ ແມ່ບໍ່ນີ້? ແມ່. ພີ່ນ້ອງເອີຍເນາະ ແຕ່ຕອນນີ້ນີ້ຄືຍັງໜຸ່ມຢູ່ຕອນນີ້ເນາະ ເພາະວ່າ 14 ເດ້ ພີ່ນ້ອງເອີຍ. ບໍ່ຈັກອີ່ຫຍັງ. ຮະ? ບໍ່ຈັກອີ່ຫຍັງ. ຕອນນີ້ຍັງບໍ່ຮູ້ຈັກຫຍັງຊ້ຳ. ຕົ້ມເຫຼົ້າ. ຍັງຕົ້ມເຫຼົ້າຢູ່ເນາະ. ໂດຍ. ເຈົ້າກໍກິນບໍ່ເຫຼົ້າ? ບໍ່. ແລ້ວກໍຕົ້ມເຫຼົ້າຂາວແລ້ວກໍເມົາພ້ອມ. ບໍ່ ກະເອົາຊື່. ບໍ່ ເຮົາຢູ່ນຳເຫຼົ້ານຳນັ້ນ ເຮົາກໍບໍ່ນັ້ນດອກເນາະ. ພີ່ນ້ອງເອີຍ ກະເອົາ ກະເອົາ ແບບ ກະແບບໃດ? ຂ້ອຍກໍງົງຄືກັນ ກະແບບໃດສາວແຕວ? 20 ມີຈັກ 20 ລິດ 20 ລິດ ເຮົາກະເອົາ 15 ລິດ. ບໍ່ ເວົ້າອັນລົດຊາດມັນນີ້ແໝ ແບບມັນເປັນແບບໃດ? ແບບເຫຼົ້າ 90 ຫຼື 100? 100. 100 ບໍ່? 100 ນີ້ກິນແປັບດຽວກໍເມົາແລ້ວ. ແຊບ. ເຫຼົ້າ ຕົ້ມເຫຼົ້າຂາວເນາະ. ແຕ່ກີ້ຕົ້ມຢູ່ໃສສາວແຕວ? ຕົ້ມທາງເຂົ້າບ້ານ. ຢູ່ບ້ານໃດ ບ້ານໃດ? ທາງແວ່ເຂົ້າບ້ານນາໄລ. ເຂົາໃຫ້ໃສ່ແຄ່ 4 ເມັດ. ຂ້ອຍໃສ່ 10 ໂລດ. ໃສ່ຫຍັງ 4 ເມັດ? ບີນ້ຳຕານ. ບໍ່ ບີບໍ່? ສະແດງວ່າເຈົ້າ ຄົນກິນນີ້ຈັ່ງຊີ້. ບໍ່ ສະແດງວ່າເຈົ້ານີ້ຮູ້ສູດເນາະ ຕົ້ມເຫຼົ້າຂາວເນາະ. ໂອ້ ລະວັງໄດ໋ນ້ອງ ລະວັງມັນ ລະວັງມັນລວກຕົວເອງເດ້. ໄດ້ບໍ່ ໄດ້ບໍ່? ບໍ່ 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 ບໍ່ໄດ້. ເອົາ ຂ້ອຍຊິຕື່ມຖ່ານໃສ່. ໂອ້ ມັນລວກຕົວເອງ. ໂອ້ຍ ບໍ່ຢາກຄິດສະພາບເດ້ ນ້ຳຮ້ອນມັນນີ້. ຄັນຊິໃສ່ກໍໃສ່ຈັ່ງຊີ້ກໍໄດ້. ເອີ ເນາະ. ສອດ ສອດເອົາແບບນັ້ນ. ເພາະວ່າມັນຫ່າງເດ້ ມັນໃຫຍ່ເດ້. ໂອ້ຍ ໃຫ້ເພິ່ນມາຊ່ອຍວຽກບໍ່ ຫຼືແນວໃດ ຫຼືວ່າເພິ່ນຕັ້ງມາພັກຜ່ອນ? ແລ້ວແຕ່ ເຈົ້າກັບລາວນີ້ອາຍຸຫ່າງກັນຈັກປີ? ຂ້ອຍຫາກໍ 16 ປີ. 16 ນະເຈົ້ານີ້? ໂດຍ. 16 ປີ ພີ່ນ້ອງເອີຍເນາະ. 2 ປີຢູ່ນຳຜົວເນາະ. ໂດຍ. ຜົວເຈົ້າເຖົ້າປານໃດແລ້ວນ້ອງ? ລຸ້ນດຽວບໍ່? ບໍ່ ລາວກໍ ປະມານເທົ່າໃດ? 23 ປີ 20 ປາຍບໍ່? 23. 23 ກໍຍັງໜຸ່ມຢູ່ເນາະ ຄິດວ່າປະມານ 26 27 ປີ ເອົາແມ່ນເນາະ. ສາວແຕວ ຄືໄດ້ຍິນຂ່າວວ່າມີໜຸ່ມໃໝ່ມາອີກແລ້ວ. ຮະ? ຍັງບໍ່ແລ້ວ. ເອົາ ບໍ່ແລ້ວແຫຼະ ຂ້ອຍມາຕາມຫຼັງໝູ່ເນາະ. ໄປກ່ອນ. ຈ້າ ເອີຍ ເຈົ້າ ເຈົ້າ ຮະ? ແຖວນີ້ບໍ່? ໂອ້ຍ ຄົນນ້ອຍຫິວນົມລະ. ດຽວຊິອຸດໜູນ ມື້ນີ້ພີ່ນ້ອງ ອຸດໜູນສາວແຕ໋ວເພິ່ນກ່ອນ. ເປີດແຕ່ຕອນໃດນີ້ ບໍ່ໄດ້ຮູ້ຂ່າວ ຮູ້ຂ່າວເລີຍຂ້ອຍ. ມາຕາມຫຼັງໝູ່ເລີຍ ບໍ່ໄດ້ຄ່ອຍໄດ້ ອັນນ່າ ສ່ອງຢູທູບສາວແຕ໋ວປານໃດພີ່ນ້ອງເນາະ. ມາບັດນີ້ ຮ້ານຄຸງຮ້ານຄ້າ ໂອ້ຍເນາະ. ລູກຊາຍກໍຄືວ່າໃຫຍ່ຂຶ້ນເດ້ເນາະ. ນ້ອງອີ່ຫຍັງ ລືມຊື່ນ້ອງວ່າ ນ້ອງສີໄຊ. ໜ້າແຕກເລີຍຍາມໜາວເນາະ ພີ່ນ້ອງເອີຍ. ຫາກະມ້ຽນຫ້ອງແລ້ວ. ມ້ຽນຫ້ອງຫາກັນແລ້ວ. ຂາຍດີຢູ່ບໍ່? ດີຢູ່ ຊ່ວງເດັກນ້ອຍລົງ. ຢາກລົງ ຢາກລົງ ເອົາລົງ ເອົາລົງ ສາວແຕ໋ວ ໄປ ສາວແຕ໋ວມາພີ້ເນາະ. ມາເບິ່ງຂະໜອກຂະໜົມສາວແຕ໋ວເພິ່ນຂາຍກ່ອນພີ່ນ້ອງເອີຍເນາະ ວ່າມີອີ່ຫຍັງແດ່. ເຈົ້າປູກຂະໜາດເນາະນີ້ເນາະ. ໂອ້ ພີ່ນ້ອງເອີຍ ໂອ້ ມີຫຍັງກໍມີເນາະ. ຈະໄດ້ກົນມັນ ບໍ່ເຮົາເມືອເດີ ກົນມັນ. ຕົວກົນມັນມີຢູ່ບໍ່ມັນນະ? ມີຢູ່ບໍ່ຫົວມັນ? ມີຢູ່. ຢາກນອນບໍ່ນີ້ ຫຼືວ່າແນວໃດ? ໄປກິນນົມນອນໄປ. ກິນນົມນອນຫຳ. ມາ ຂໍໄມແດ່ນ້ອງ ເນາະ ນ້ອງແຕ໋ວ ພີ່ນ້ອງເອີຍເນາະ. ບ່າວຍາວກໍບໍ່ສະບາຍ ພີ່ນ້ອງເອີຍເນາະ. ໂອ້ຍ ເຈົ້າ ເຈົ້າ ມາ ເຂົ້າມາພີ້ກ່ອນຈັກບາດ ບ່າວຍາວເອີຍ. ມາເບິ່ງຂະໜອກຂະໜົມສາວແຕ໋ວເພິ່ນຂາຍກ່ອນເນາະ. ໂອ້ ມີຫຼາຍຢ່າງຢູ່ເດ້ພີ່ນ້ອງເອີຍເນາະ. ຂະໜົມ ຂະໜົມຫຼອກ ໂອ້ ຂະໜົມຫຼອກ ຂະໜົມເລ ແຄນໜໍ່ໄມ້ຂາຍພ້ອມເນາະ. ໜໍ່ໄມ້ນີ້ລາວຂາຍຖົງເທົ່າໃດເດ້? ຂາຍຖົງລະ 10 ບໍ່? ໂອ້ ພໍຊື້ໄປແກງກິນຢູ່ເດ້ພີ່ນ້ອງເອີຍເນາະ. ບໍ່ໄດ້ເຄັມມາຫວານີ້ ສາວແຕ໋ວ ເນາະ. ຖັງນະ ເຈົ້າໃສ່ຫຍັງນັ້ນນະ? ຖັງນ້ຳບໍ່ນະ? ອໍ ຂາຍແບບໃດຂະໜອກຂະໜົມນີ້? ຖົງເທົ່າໃດ? ອັນນີ້ 5000 ບໍ່? ຊື້ຂະໜົມໄປກິນຢູ່ເຮືອນບ່າວໄລກ່ອນພີ່ນ້ອງເອີຍ. ງໍແງແຫຼະລູກສາວແຕ໋ວນະ ຢາກນອນແຫຼະ. ເບິ່ງຄັກແຫຼະ ນີ້ ເອົານີ້ ມີບໍ່ໝາກຖົ່ວດິນ? ບໍ່ມີເນາະ. ເອົາ ພີ່ນ້ອງເອີຍເນາະ ລູກເພິ່ນກະຢາກນອນງໍແງທຶກຢູ່ເນາະ. ຫຼາກຫຼາຍຢູ່ເນາະ ເຈົ້າຂາຍເນາະ ວ່າຈະເປັນພວກແຟັບ ພວກສະບູ ພີ່ນ້ອງ ແລັກຕາຊອງ ແລັກຕາຊອຍ ແປ້ງນອກ ແປ້ງນົວເນາະ ເຄື່ອງໃຊ້ຄົວເຮືອນນັ້ນແຫຼະ ພີ່ນ້ອງເອີຍເນາະ. ເປັນພວກນົມໃສ່ເຂົ້າຈຸງເຂົ້າຈີ່ ອັນນີ້ຄືຈະເປັນລູກອົມເດັກນ້ອຍເນາະ. ອັນນີ້ແມ່ນຫຍັງນີ້? ນົມເດັກນ້ອຍ ກະແລັມເດັກນ້ອຍ. ເປັນກະແລັມບໍ່? ເປັນລູກອົມເນາະ. ອັນນີ້ເປັນພວກຫຍັງນີ້? ໄຂ່ ໄຂ່ຂ້າງໃນ. ອັນນີ້ເອົາໄປແລ້ວ. ອັນນີ້ແມ່ນຫຍັງຊັ້ນ? ອັນນີ້ຂອງເດັກນ້ອຍຄືກັນເນາະ. ຂອງເດັກນ້ອຍກໍ ເພາະວ່າຢູ່ບ້ານສາວແຕ໋ວນີ້ມີເດັກນ້ອຍຫຼາຍພີ່ນ້ອງເອີຍເນາະ. ຍາມເຂົາເຂົ້າໂຮງຮຽນຂາຍດີເນາະ. ໂດຍ. ພໍໄດ້ຂາຍໄດ້ຫຍັງຫັ້ນແຫຼະເນາະ ພີ່ນ້ອງເອີຍເນາະ. ເວລາເຈົ້າໄປຊື້ ເຈົ້າໄປຊື້ຢູ່ບ້ານໃດ? ຝາກປ້າບຸນ ແລ້ວຄ່ອຍໄປໂຮງຮຽນແດ່. ບາງທີຝາກເຂົາເຈົ້າ. ຂໍອະນຸຍາດສາວແຕ໋ວພີ່ນ້ອງເນາະ. ອັນເທົ່າໃດເຈົ້າຂາຍນີ້? 2000. 2000 ກີບ. ໂດຍ. ກໍບໍ່ແພງພີ່ນ້ອງເອີຍເນາະ. ອັນນີ້ແມ່ນຫຍັງນີ້? ວຸ້ນບໍ່ສາວແຕ໋ວ? ໂດຍ. ວຸ້ນແບບຜູ້ໃຫຍ່ກິນບໍ່? ໄດ້. ຫຼືຂອງເດັກນ້ອຍ? ຜູ້ໃຫຍ່ກໍໄດ້. ອັນນີ້ ຄືຫຍັງ? ຫຶ? ອາຫານຍີ່ປຸ່ນ. ອາຫານຍີ່ປຸ່ນບໍ່? ໂດຍ. ແຊບຢູ່ບໍ່? ແຊບ. ອັນເທົ່າໃດ? 2000. ອັນນີ້ກໍ 2000. ໂດຍ. ນັບເບິ່ງດູນີ້ເບິດເທົ່າໃດແລ້ວໃນນີ້ນະ? 26. 26000 ໜຶ່ງ. ໂດຍ. 26 27 28 29 30 ພີ່ນ້ອງເອີຍ. ເອົາຫຍັງອີກ? ຊິພໍລະມັ້ງ. ໂດຍ. ມີແຕ່ຜູ້ໃຫຍ່ ບໍ່ມີເດັກນ້ອຍຊ້ຳ ຜູ້ໃຫຍ່ກິນ. ອໍ ບໍ່ໄດ້ເອົາແຊ່ຕູ້ເຢັນແມ່ນບໍ່? ບໍ່. ອໍ ອັນນີ້ລູກອົມບໍ່ນີ້ກໍໄດ້? ອັນໄຂ່ນົກກະທາ. ໄຂ່ນົກກະທາ. ຂາຍດີຢູ່ບໍ່ໜໍ່ໄມ້ ເອົາມາແຂວນໄວ້ແບບນີ້? ບໍ່ ມັນບໍ່ມີບ່ອນໄວ້. ເພາະວ່າເຂົາເຈົ້າມາຊື້ແລ້ວເຂົາເຈົ້າ ບາງທີເຂົາເຈົ້າຢາກເນາະ. ໂດຍ. ມັນເລີ່ມບໍ່ມີແລ້ວໜໍ່ໄມ້ນີ້ເນາະ ສາວແຕວເນາະ. ຫາຍາກແລ້ວ ເລີ່ມເບິດແລ້ວ ມັນຫາຍາກແລ້ວພີ່ນ້ອງເອີຍເນາະ. ກໍເລີ່ມມີຄົນມາຊື້ແລ້ວ. ຂ້ອຍຄິດໄດ້ ຂ້ອຍຊິມາຊື້ນຳສາວແຕວນີ້ແຫຼະ ຄະແນນວ່າມັນບໍ່ເບິດກ່ອນພີ່ນ້ອງເນາະ. ໂດຍ. ຄັນວ່າເບິດກ່ອນກະຄືວ່າແຫຼະ ເພາະວ່າຍາມນີ້ມັນຫາກິນຍາກແລ້ວໜໍ່ໄມ້. ໂດຍ. ໃສ ມີເງິນຢູ່ບໍ່ນີ້? ອຸດໜູນຊ່ວຍສາວແຕວກ່ອນມື້ນີ້. ອອກແລ້ວ. ໄປໃສແຫຼະ? ກິນນົມອີ່ມແລ້ວອອກແລ້ວ. ກິນນົມອີ່ມແລ້ວ ອ້າວນີ້. ພີ່ນ້ອງເອີຍເນາະ ໄປແລ້ວ ຄິດວ່າເພິ່ນຊິນອນຊັ້ນດອກ ເອີຍເນາະ. ນີ້ໄດ້ຂະໜົມມື້ນີ້ຊ່ອຍເພິ່ນ. ມີຂ່າວດີມື້ໃດບອກກັນແດ່ເດີ. ຍັງອີກເຫິງ. ຮະ? ເຂົາບໍ່ພ້ອມຊ້ຳ. ໃຜຍັງບໍ່ພ້ອມ? ຜູ້ບ່າວ ຍັງອີກ 10 ປີພຸ້ນ. ຮະ? ຜູ້ບ່າວວ່າ 10 ປີ? ໂດຍ. ຫວ້າຍ ເຈົ້າຊິບໍ່ເຖົ້າກ່ອນບໍ່ສາວແຕວ? ເຖົ້າກ່ອນ. ຫ່າງກັນສ່ຳໃດນະ? ບໍ່ ອາຍຸຫ່າງກັນສ່ຳໃດວະ? ເຂົາຫາກະອາຍຸ 20. 20 ເຈົ້າ 30 32 ເນາະ. ເບິ່ງໃບ 20 ແຕ່ແມ່. ບໍ່ ບໍ່ມີໃບ 20. ເຈົ້າ 32 ບໍ່? ເງິນບໍ່ຮອດຊ້ຳມະ. ບໍ່ຮອດບໍ່? ໂດຍ. ເບິ່ງ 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 ມີຫຍັງໃນຕູ້ເຢັນ? ມີແຕ່ເຫຼັກແຕ່ຊອຍ. ບໍ່ໄດ້ແຊ່ບໍ່? ມີຢູ່ ແຊ່ຢູ່. ແບບເປັນພວກສະປອນຊອກສະປອນເຊີບໍ່ມີບໍ່? ຕອນນັ້ນບໍ່ມີ. ຮະ? ບໍ່ມີ. ມີແຕ່ເຫຼັກແຕ່ຊອຍຢ່າງດຽວ. ອໍ ຂ້ອຍພັດຢາກກິນສະປອນເຊີບັດນີ້ ຮູ້ສຶກບໍ່ມີເມື່ອຍຈັ່ງໃດບຸ ພີ່ນ້ອງເອີຍ. ພໍບໍ່? ພໍບໍ່? ພໍແລ້ວ. ພໍບໍ່? ໂອ້ ໃຫ້ອີກແລ້ວເດ້ຮະ. ເອົາ ໂອເຄຊະພີ່ນ້ອງເອີຍເນາະ ອຸດໜູນສາວແຕວກະຊິເນາະ ປະມານນີ້ ຂໍໃຫ້ຂາຍເຮັງໆເດີ ໂດຍ ສາວແຕວ. ໂດຍ. ໂຊກໝານພີ່ນ້ອງເອີຍເນາະ. ມື້ນີ້ກະເນາະ ມີໂອກາດເຂົ້າມາຫາກັນ ກະດົນເຕີບແຫຼະເນາະ ບໍ່ໄດ້ເຂົ້າມາຫາສາວແຕວນີ້ປະມານ 3 ເດືອນໄດ້ແລ້ວບໍ່ຈັກພີ່ນ້ອງເອີຍ. ໂດຍ. ເນາະ ປະມານນັ້ນລະສາວແຕວເນາະ. ມີແຕ່ຢູ່ແຕ່ເໜືອເນາະ. ໄປໆໆເນາະ ໃຫ້ສາວແຕວໄປຍົກລູກກ່ອນ. ສະບາຍດີເດີ. ໂດຍ. ໄປນ້ອງ ສະບາຍດີເດີນ້ອງເດີເນາະ. ໄປພີ່ນ້ອງເອີຍເນາະ.